ນ້ອງບອກວ່າຍັງບໍ່ມີຄູ່ພາໄປສົງການ. ສົງການ ສົງການໄປຫຼິ້ນໃສສົງການ? ຢູ່ແກ້ງລິນ. ໂອ້ ຢູ່ແກ້ງລິນ. ປີກາຍນີ້ໄດ້ໄປຄືກັນບໍ່? ໄປ. ມ່ວນບໍ່? ມ່ວນ. ຜູ້ບ່າວຫຼາຍຢູ່ບໍ່? ຫຼາຍແຫຼະຜູ້ບ່າວ ແຕ່ວ່າ ເປັນໃດ? ບໍ່ມີຜູ້ບ່າວລົມ. ໂອ້ ແຕ່ເຂົາບໍ່ລົມເຮົາ. ມາເດີ FC ກິນເຂົ້ານຳກັນ. ນີ້ ສາວເລືອກປະມານເທົ່າໃດຄ່າດອງເກມນີ້? 2 ລ້ານ 5. ປະມານ 15 15. 15 ລ້ານ. ໂອ້ 15 ລ້ານເດີ ຜູ້ນີ້ເດີ. ເພິ່ນວ່າຄັນເອົາແພງລະຢ້ານບໍ່ໄດ້ຜົວໄດ໋ ເພິ່ນວ່າ. ແມ່ນ. ໂອ້ ນ້ອງເພິ່ນໝານອີ່ຫຼີທຸກຄົນເລີຍ ໄປສອນແປັບດຽວ. ຄັນໄປໝົດມື້ນີ້ໄດ້ໃຫຍ່ກວ່ານີ້. ນ້ອງຜູ້ໃດ? ນ້ອງແຊລມອນບໍ່? ໂອ້ ໄດ້ປາໄນຕົວດຽວເມືອເລີຍ. ບໍ່ໃສ່ ບໍ່ໄດ້ໄປນຳນ້ອງ ບໍ່ໃສ່ເມົາແດດ. ອັນນີ້ກໍຄືນ້ອງສາວອາບຽງ ສ່ວນສາວແຊລມອນໄປໃສ? ອັນນີ້ເຮືອນແຊລມອນເນາະ. ທຸກຄົນ ມື້ນີ້ມາອັບເດດວິຖີຊີວິດນ້ອງໆເພິ່ນ. ນີ້ເພິ່ນມາແຕ່ສອນເດ້ທຸກຄົນເລີຍ. ເຂົາເອີ້ນປາຫຍັງ? ປາໄນ. ປາໄນ ປາໄນຄຳ. ໂອ້ ບ້ານຊາວນຽງເດ້ ຊາວນຽງ. ຊາວບຽງ. ຊາວບຽງ. ເຂົາເອີ້ນອາການຫຍັງ? ອາການປາໄນ. ປານິນ. ໂອ້ ອາການປານິນ. ປາໄນ. ແມ່ນ ປາໄນ. ນ້ອງບອກວ່າຍັງບໍ່ມີຄູ່ພາໄປສົງການ. ສົງການ ສົງການໄປຫຼິ້ນໃສສົງການ? ຢູ່ແກ້ງລິນ. ໂອ້ ຢູ່ແກ້ງລິນ. ປີກາຍນີ້ໄດ້ໄປຄືກັນບໍ່? ໄປ. ມ່ວນບໍ່? ມ່ວນ. ຜູ້ບ່າວຫຼາຍຢູ່ບໍ່? ຫຼາຍແຫຼະຜູ້ບ່າວ ແຕ່ວ່າ ເປັນໃດ? ບໍ່ມີຜູ້ບ່າວລົມ. ໂອ້ ແຕ່ເຂົາບໍ່ລົມເຮົາ. ໂອ້ ເລີຍໄປນຳໝູ່. ແມ່ນ. ແລ້ວກະຢາກຫຍັງກະຊື້ກິນຄົນດຽວເນາະ. ແມ່ນ. ຜູ້ບ່າວບໍ່ໄດ້ຊື້ໃຫ້. ບໍ່. ດຽວອ້າຍຊິຫາຜູ້ບ່າວໃຫ້ຫຼໍ່ໆໂລດ ມາກອດແຂນໄປແບບເທ່ໆນະ. ຫຼັງຈາກວິດສົງການແລ້ວກໍໄປໃຜໄປມັນ. ມາເດີ ພັກ FC ທາງໃດ ຝັ່ງໄທຝັ່ງລາວ ຜູ້ໃດຢາກມາຫຼິ້ນສົງການເມືອງນອງແກ້ງລິນ ກໍມາເອົາຜູ້ສາວ ອັນນ່າ ບ້ານຝຸ່ນມັງມີຫຼາຍຄົນຂະໜາດເລີຍ. ສາວມອນ ສາວເລືອກ ສາວບຽງ ມີຫຼາຍອີ່ຫຼີ ໝູ່ບ້ານນີ້ນະ ໂສດເບິດ. ຜູ້ບ່າວນີ້ກາງຄືນບໍ່ໄດ້ໄປຫາບໍ່? ສາວ ຜູ້ບ່າວບ້ານເຮົາ. ບໍ່. ບໍ່ມີຜູ້ໃດໄປຫາເລີຍ. ແມ່ນ. ເອົ້າ ຜູ້ໃດກໍຢາກມາຫຼິ້ນມາແອ່ນນຳນ້ອງໆກໍມາໄດ້ທຸກຄົນ. ນ້ອງໆກໍໃຈດີ ແລ້ວກໍຂະຫຍັນ. ພຸ້ນ ໄປຊ້ອນປາແປັບດຽວໄດ້ປານິນໂຕບັກໃຫຍ່ເລີຍ. ເຮັດແນວໃດກິນ? ປາໄນເນາະ. ໂອ້ຍ ປາໄນໂຕບັກໃຫຍ່ເລີຍ. ເພິ່ນ ອັນນ່າ ອ້າຍບຸນຕາເພິ່ນຊຳແຫຼະຢູ່. ຊິເຮັດແນວໃດກິນ ອ້າຍບຸນຕາ? ອຸດສ່າວ່າໃຫ້ຊອຍກໍຊອຍ. ໃຫ້ຊອຍບໍ່? ອໍ ວ່າຊິກ້ອຍກໍກ້ອຍ. ໂອ້ ເຮັດສູດຜູ້ສາວມັກ. ສູດ ເຈົ້າມັກແບບໃດ? ມັກກິນດິບບໍ່? ບໍ່ມັກກິນດິບ. ບໍ່ມັກກິນດິບ. ໂອ້ ມັກກິນສຸກ. ແມ່ນ. ໂອ້ ເວລາຊິກິນກໍຕ້ອງລວກກ່ອນ. ໂອ້ ເອົາທຸກຄົນ ຄະລຳ. ຄະລຳ ໂອ້ ກິນດິບຄະລຳ. ແມ່ນ. ໂອ້ ຈະເປັນຫຍັງນ້ອງ? ບໍ່ສະບາຍ. ບໍ່ສະບາຍ. ໂອ້ຍ ນ້ອງເພິ່ນກໍບໍ່ສະບາຍທຸກຄົນ ບໍ່ສະບາຍອີກແລ້ວ. ຊ່ວງນີ້ອາກາດປ່ຽນແປງບ່ອຍທຸກຄົນ ເນື່ອງຈາກວ່າອາກາດມັນຮ້ອນ ຖ້າກິນດິບຫຼາຍເຈັບທ້ອງເນາະ. ແມ່ນ. ຍາມນີ້ກໍຄືອາກາດມັນຮ້ອນທຸກຄົນ ກໍຮັກສາສຸຂະພາບແດ່ເດີ ບໍ່ວ່າຈະເປັນ FC ແລ້ວກໍສາວເລືອກນຳ. FC ກໍເປັນຫ່ວງ ຢ້ານບໍ່ສະບາຍ ໄປສົງການນີ້ທ່ຽວເຂົ້າຫ້ອງນ້ຳນີ້ບໍ່ໄດ້ເດ້. ໄປສົງການເຈັບທ້ອງເລີຍໂຢ. ຈັກລາວລູກ. ເພິ່ນກຳລັງຕົ້ມນ້ຳຮ້ອນ ຊິອັນນ່າ ຕົ້ມປາທຸກຄົນ. ໂຕນີ້ໄດ້ ສາວລາວ ບໍ່ເຮັດເລີຍນະ ໃຈດີເດ້ທຸກຄົນ. ບໍ່ຕັດໃສ່ໝໍ້ຫັ້ນເລີຍ. ບໍ່ຊິ ເພິ່ນໄປຊ້ອນປາມາໄດ້ສອງໂຕ ມີແຕ່ໂຕໃຫຍ່ໆ ໃຫຍ່ໆ ຍາວໆ ປາເພິ່ນ. ໝານກະເດຍກະດໍແທ້ ໄປແປັບດຽວກໍໄດ້ປາໄນມາໂຕບັກໃຫຍ່ເລີຍ ໄຊໂລທຸກຄົນ. ຊິເຮັດແນວໃດກິນ? ບໍ່ ຊິເຮັດແນວໃດກິນປານະ? ຕົ້ມບໍ່? ໃສ່ໄຂ່ມົດແດງ. ນູ່ນ ຕັກນ້ຳຢູ່ໃສນີ້? ປາເກັ່ງເລີຍເຈົ້າ. ອ້າວ ເປັນໄດ ບໍ່ທັນໄດ້ເຮັດຫຍັງ ໄອລະ. ເບິ່ງກາບລະບັກໃຫຍ່. ຍັງບໍ່ບອກຂ້ອຍກິນນີ້ ฉัນກໍນ້ຳນ້ຳ. ພໍ່ນ້ອງກໍບໍ່ໂສດແລ້ວ. ບໍ່ມີເກີບ ແຕ່ລະໂຫນເນາະ. ນີ້ທຸກຄົນ ເຮືອນຊານບ້ານຊ່ອງເຂດນີ້ກໍຈະປະມານນີ້ເດີທຸກເພື່ອນ. ບໍ່ຄ່ອຍຢູ່ງ່າຍ ລຽບງ່າຍ. ເອົາ ອ້າຍບຸນຕາເພິ່ນກຳລັງຊອຍປາ ຊອຍໃຫ້ນ້ອງເຮັດ ໃຫ້ນ້ອງກິນ ນ້ອງເຮັດບໍ່ເປັນ. ມື້ໃດງານແຕ່ງເຈົ້າສາວມອນ ບອກແດ່ເດີ. ມື້ໜ້າ ມື້ໃດມື້ໜ້າເນາະ. ໂອ້ ປີໜ້າກ່ອນບໍ່? ປີໜ້າບໍ່? ຈັກປີແລ້ວຈະເອົາຜົວມອນ? ປີໜ້າຈັ່ງແຕ່ງກັນໃໝ່. ຈັກປີແລ້ວເອົາຜົວ? ຍັງບໍ່ຮອດ ຍັງບໍ່ຮອດປີຊັ້ນ ຮອດປີ. ໂອ້ຍ ຈັກເດືອນແລ້ວ? 3 ປີ. 3 ປີແລ້ວ ປີແລ້ວ ຍັງບໍ່ໄດ້ແຕ່ງຊ້ຳ. ອໍ ຍັງເອົາດົນແລ້ວຄືຍັງບໍ່ໄດ້ແຕ່ງ? ລູກຍັງບໍ່ເກີດ. ລູກຍັງບໍ່ເກີດ. ໂອ້ ດຽວນີ້ໃກ້ຊິປະກັນແລ້ວ. ເອົາໂຢ ຄືວ່າຊັ້ນ? ຕະລຸງຫະ? ໂອ້ ສະແດງວ່າບໍ່ໄດ້ລູກເລີຍປະ. ຕະພະນາຍເຈີ ຍົວ ແມ່ຕາຍນະ. ເອີ ອາຕາຍ. ໂອ້ ສະແດງວ່າຢາກໂສດອີກແລ້ວ. ເອົາຜົວ ຜົວແລ້ວກໍໄປຖືກກັນມື້ນີ້ ຜູ້ນີ້ນະ. ເອີ ແລ້ວຕອນນີ້ລາວກໍຊິເມືອຄືນ ເມືອຄືນພໍ່ແມ່ ແຕ່ຍັງບໍ່ທັນບອກຄວາມ. ອໍ ແຕ່ຊິເລີກແລ້ວລະວ່າ. ເຈົ້າຢ່າເວົ້າຫຼິ້ນນະ ບັດຄລິບມາອອກນີ້ແລ້ວມັນອອກອອນລາຍນີ້ ຜົວເຈົ້າໄດ້ຍິນໄດ໋ ເຈົ້າຢ່າເວົ້ານະ. ແມ່ໄດ້ ຊິປະ ຊິປະ ຊິປະ. ເອົາ ມາຢູ່ນຳອ້າຍເດີລະ. ໂຢ ຢ້ານແມ່ອ້າຍຫາຍ. ແລ່ນກໍບໍ່ໄດ້ເຮີ. ຄັນມີຫຍັງ ບໍ່ໄດ້ໂດນນະ ຜິດຂ້ອງໝອງໃຈກັນກໍເວົ້າກັນນາງ ບໍ່ຕ້ອງປະໄດ໋ ໃຫ້ບໍ່ເຫັນດີໄດ້ປະຜົວໄດ໋. ມັນມີເຫດຜົນແຫຼະເນາະ ວ່າເນາະ ສາວມອນ ມັນມີເຫດຜົນຫຼາຍຢ່າງແລ້ວເນາະ ຈຶ່ງຢາກປະ. ຄັນຜູ້ ແມ່ນຜົວເຈົ້າຊື່ເສີຍບໍ່ ເຊົາເສີຍແລະເສີຍ. ຈັກນຳລາວ ຈັກນຳລາວ. ລາວບໍ່ເຮັດວຽກຊ່ອຍເນາະ ແມ່ນບໍ່? ແມ່ນແຫຼະ. ອໍ ຄືມີເຫດຜົນຫຼາຍຢ່າງທຸກຄົນ. ມື້ນີ້ນ້ອງກໍມາຢູ່ເຮືອນແມ່ຊະກ່ອນ. ຄັນວ່າ ປີ 2016 ຂີ້ຫຼາຍອີ່ຫຼີ ຕູນະເລີ ອັນກະເບິດບາດລະເບິດ. ອັນກະຈູລະ ເລື່ອງນັ້ນຈູລະ. ເອີ ຊ່ວຍຈູລະ ອັນກະ ເອີ ຕຳຫຍັງນະດຽວນີ້ນະ? ກລອກ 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 ຕຳແຈ່ວ ຕຳບັກເຜັດ ກລອກຕຽວ ກລອກຕຽວ ກລອກຕຽວ. ຄັນເຮົາຖາມລາວ ລາວຕ້ອງເບິ່ງເຮົາກ່ອນ. ກະແນວລາວ ເບິ່ງກະແນວລາວ ລາວຕ້ອງເບິ່ງເຮົາກ່ອນ. ອ້າຍຍັງບໍ່ທັນໄດ້ເຮັດອີ່ຫຼີນີ້ກະນາງ ບໍ່ທັນໄດ້ແຕ່ງໂຕນີ້ກະ. ເອີ ແຕ່ງນີ້ ຈະຍ້ອງຂຶ້ນເທົ່າໃດ ຍ້ອງຂຶ້ນເທົ່າໃດ. ເອົາ ທຸກຄົນ ຫຼັງຈາກມາສອນປາກັບນ້ອງໆແລ້ວ ຕອນນີ້ນ້ອງກະຊິແກງປາ ຊອຍປາອີກທຸກຄົນເລີຍ ຈ້ຳ ແລ້ວແຕ່ນ້ອງມັກ ເພິ່ນວ່າມັກສຸກກິນສຸກ ມັກດິບກິນດິບ ທຸກຄົນເລີຍ. ກໍຄືນ້ອງສາມຄົນນີ້ເປັນຄົນຂະຫຍັນນະພີ່ນ້ອງ. ສາວມອນເພິ່ນກະ ໄປໃສແຫຼະ? ໄປເອົາເຂົ້າ ເພິ່ນວ່າເຂົ້າໝົດ. ໂອ້ ໃຈດີເນາະ ໃຈດີເດ້. ແມ່ນ ສາວລາວເຂດຊົນນະບົດ. ໂອ້ໂຫ ນີ້ແຫຼະນ້ຳໃຈສາວລາວ. ຂຶ້ນເຮືອນກິນຊານນີ້ບໍ່ມີອີ່ຫຍັງກິນກໍຕ້ອງຕຳແຈ່ວທຸກຄົນ. ແມ່ນ ແຕ່ວ່າມື້ນີ້ນ້ອງເພິ່ນມີປາກໍເລີຍກ້ອຍປາ. ພໍດີແລ້ວ ຕ້ອງຈົ່ງໃຫ້ເຂົ້າອີກ. ເອີ ເອົາ ທຸກຄົນນະ ຂະໜາດປານິນໂຕໜຶ່ງເດ້. ແມ່ນ ຫຼາຍເລີຍທຸກຄົນເລີຍ. ແມ່ນ ນ້ອງໆ ບໍ່ມີໃຜກິນເນາະ ບໍ່ມີໃຜກິນນຳ. ຝາກ FC ຝາກໃຫ້ເດີ. ນີ້ ຜູ້ໃດໃຈດີກໍຝາກໃຫ້ນ້ອງກິນນີ້ເດີທຸກຄົນເດີ. ໄດ້ກິນແຕ່ຜັກອີເລີດເພິ່ນວ່າ. ຜົມໄປກັບຊາວບ້ານນານາ. ອັນນີ້ຍ້ອງກໍຊິຍ້ອງພາເຂົ້າເລີຍເດີທຸກຄົນ. ສາວບຽງ ສາວມອນ ສາວເລືອກ ເອີ້ນ FC ກິນເຂົ້ານຳກັນເດີ. ມາເດີ FC ກິນເຂົ້ານຳກັນ. ນີ້ທຸກຄົນເດີ. ເອົາ ເພິ່ນວ່າເອັດເດີ. ໄດ້ກິນນ້ຳແລ້ວເພິ່ນວ່າ. ມື້ນີ້ມາຕາມຕິດວິຖີຊີວິດນ້ອງເດີທຸກຄົນເດີ. ນ້ອງໄປສອນປາ ແລ້ວກໍນ້ອງໄດ້ປາສອງໂຕ ກໍເລີຍມື້ນີ້ນ້ອງກໍຊິກ້ອຍປາໃຫ້ທີມງານເຮົາກິນນີ້ລະພີ່ນ້ອງ. ສາວລາວເຂດຊົນນະບົດນີ້ທຸກຄົນນີ້ໃຈດີເດີທຸກຄົນເດີ. ເປັນໄດສາວແຊັກ ຈະບໍ່ໄດ້ກິນບໍ່ນ້ອງ? ຮະ ອີ່ມແລ້ວບໍ່? ກິນນຳກັນນະ ຈຶ່ງມ່ວນ. ເອົາ ແຊບຫຼາຍເດີທຸກຄົນເດີ. ນ້ອງນີ້ເຮັດກິນນີ້ເກັ່ງໆເດີພີ່ນ້ອງ. ອັນນີ້ເປັນເສື້ອກິນເນາະນີ້ເນາະ ເສື້ອ ອາຫານເສື້ອເດີທຸກຄົນເດີ. ໂອ້ ແຊບ ແຊບ ແຊບ. ມາທຸກຄົນ ກິນເຂົ້ານຳກັນກັບສາວລາວເດີທຸກຄົນເດີ. ອ້າຍອອກນຳໃບເດີນທາງໃຫ້ ເອົາຜູ້ໃດເນາະ? ສ່ວນຊາວບຽງບໍ່ໄດ້ກິນເຂົ້າແຕ່ເຊົ້າ ແຮງແຊບ. ທີນີ້ສາວເລືອກປະມານເທົ່າໃດຄ່າດອງເທື່ອນີ້? 2 ລ້ານ 5 ປະມານ 15 15 15 ລ້ານ. ໂອ້ 15 ລ້ານເດີ ຜູ້ນີ້ເດີ. ເພິ່ນວ່າຄັນເອົາແພງລະຢ້ານບໍ່ໄດ້ຜົວໄດ໋ ເພິ່ນວ່າ. ແມ່ນ. ຄ່າດອງເພິ່ນ 15 ລ້ານ ຕົກຢູ່ອັນນ່າ 20,000 ກວ່າບາດ. ຢ້ານເຂົາຮັບບໍ່ໄຫວ. ຢ້ານເຂົາຮັບບໍ່ໄຫວ. ມາແຕ່ງເອົາແຕ່ນ້ອຍເນາະ. ໂອ້ ປະມານ 20,000 ກວ່າບາດເດີ ມາແຕ່ງເອົາໂລດ. ຖ້າຮອດ 30 ລ້ານນີ້ເມືອໂລດ. ກໍຄືມາແຕ່ງແລ້ວມາຢູ່ບ້ານເຈົ້າບ່າວໄດ້ເລີຍທຸກຄົນ. ເຂດນີ້ເຂົາເຈົ້າຈະເມືອທາງເຮືອນຜູ້ຊາຍນະ ເຂົາເຈົ້າຈະບໍ່ຄ່ອຍໄດ້ຢູ່ບ້ານ. ຖ້າຈະມາທຳງານທີ່ໄທຕ້ອງອັນນ່າ ມາຫຼັງສົງການ ເພາະສົງການທີ່ໄທເຂົາຢຸດອັນນ່າ ງານກັນ. ແມ່ນ ເສກໍໄປກິນ. FC ລະເມົາເຈີຍ ໄອ້ລຸກເອີຍ. ເສື້ອແຂນສັ້ນມີແຟນແລ້ວບໍ່? ມີຫຼືຍັງຄະ? ໂສດ. ໂສດ ໂສດ ອາຊຽມ. ໂສດເດີ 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 ໂສດເດີ. ວ້າວ ໂສດຍັງບໍ່ພໍ ຍັງໂສດອີກ. ອ້າວ ບາດນີ້ ແຊບຫຼາຍທຸກຄົນ ກິນເຂົ້າກັບສາວລາວມື້ນີ້ ມີສາມສາວເດ້. ໂອ້ ສາມສາວນີ້ຂະຫຍັນ ເຂົາເຈົ້າຫາຢູ່ຫາກິນ ເວລາຈະກິນເຂົ້າບໍ່ມີອາຫານຕ້ອງແລ່ນເຂົ້າປ່າໂລດເດີທຸກຄົນ. ມື້ນີ້ໝານຂະໜາດເລີຍນ້ອງ ຫາກິນ. ໄດ້ສາວບຽງ ເຈົ້າມີແຟນແລ້ວບໍ່ເນາະ? ສາວບຽງ ຍັງໂສດຄືເກົ່າ. ສະແດງວ່າອ້າຍໄປເມື່ອໃດກໍໂສດຕະຫຼອດເນາະ. ຍັງບໍ່ມີຄົນດູແລເລີຍທຸກຄົນ. ໂຕ ຖ້າຜູ້ໃດບໍ່ໄປຫາ ສາວເລືອກເປັນຈັ່ງໃດເຈົ້າ? ໂສດຄືກັນ ໂສດຄືກັນເນາະ. ແຕ່ວັນຈັນ ໃຜຊິຮັກກະ ມາໄດ້ ຮັກເລີຍເດີ ມາໄດ້. ໃກ້ຊິຮອດສົງການແລ້ວເນາະ. ແມ່ນ. ໂອ້ ເປັນໃດ ເວລາສົງການ ນ້ອງໆສາມຄົນກໍໄປຫຼິ້ນຄືກັນບໍ່? ເກັ່ງຫຼິ້ນບໍ່? ໄປ. ອໍ ຄັນມີເງິນ ບໍ່ມີເງິນກໍຢູ່ເຮືອນ. ອໍ ຜູ້ສາວນີ້ຄັນຖ້າມີເງິນໄປບຸນນີ້ ນ້ອງຢາກຊື້ຫຍັງ? ຢາກໄດ້ເງິນນະ ຢາກຊື້ຜູ້ບ່າວບໍ່? ບໍ່ແມ່ນ ແຕ່ວ່າຊື້ຜູ້ບ່າວລາວ ຢາກຊື້ຂອງກິນ. ໂອ້ ຢາກຊື້ປີ້ງໄກ່ຈ້ຳເອັນ. ແມ່ນ. ອໍ ຄິດວ່າຊື້ເບຍໃຫ້ຜູ້ບ່າວກິນ. ໂອ້ຍ ຜູ້ບ່າວໃຫ້ລ້ຽງໄວ້. ຄັນມີເນາະ ແຕ່ນີ້ຢ້ານບໍ່ມີ. ໂອ້ ຄັນມີຜູ້ບ່າວຊວນກິນເບຍກໍກິນເນາະ. ແມ່ນ. ໂອ້ ແຕ່ຕ້ອງມີຄ່ານັ່ງບໍ່? ບໍ່ມີກໍໄດ້ ບໍ່ມີກໍໄດ້. ໂອ້ ແຄ່ມີໃຈຢູ່ນຳກໍພໍ. ແມ່ນ. ເອົາ ທຸກຄົນເອີຍ ຖ້າຜູ້ໃດມາເກັ່ງຫຼິ້ນສົງການນີ້ ເຫັນນ້ອງໆສາມຄົນກໍທັກທາຍນີ້ເດີພີ່ນ້ອງ. ນ້ອງວ່າຢາກກິນນ້ຳປັ່ນຫຼາຍ. ຄ່າແຕ່ງໃຊ້ເງິນເທົ່າໃດ? ປະມານ 5-6 ໝື່ນບາດຄັບ. ແມ່ນບໍ່ຄັບ? ຄ່າດອງ 15 ລ້ານເດີ ສາວແຂນສັ້ນນີ້ ປະມານຢູ່ 20,000 ກວ່າບາດ. ບໍ່ເອົາຫຼາຍ ບໍ່ເອົາຫຼາຍ ຢ້ານເຖົ້າເພິ່ນວ່າ. ແມ່ນ. ປຽກ ອັນນ່າ ຄຸມອີຫຍັງເນາະ ກົບປີອີຫຍັງເນາະຄັບເນາະ ອຸດອນ ສົມຢູ່ ຂ້ອຍບໍ່ເຂົ້າໃຈເລີຍ ອ່ານພາສາໄທບໍ່ຄ່ອຍຄ່ອງປານໃດທຸກຄົນເອີຍ. I'm sorry ດ້ວຍ ບໍ່ໃສ່ເຄີຍຢູ່ໄທ ແຕ່ວ່າອ່ານພາສາໄທບໍ່ເປັນປານໃດ. ລະເລີຍ. ເອົາ ກິນແລ້ວນ້ອງກໍຊິຍໍໄວ້ທຸກຄົນເອີຍ. ບໍ່ທັນໄດ້ຖ່າຍ. ເອົາ ລະວັງໄດ້ແມວລັກກິນນີ້ນ້ອງເອີຍ. ເຫັນບໍ່ທຸກຄົນ ສາວລາວໃຈດີເດ້ພີ່ນ້ອງເອີຍ. ກິນເຂົ້າກິນນ້ຳແລ້ວເພິ່ນກໍຊິຍໍພາເຂົ້າ ເອົານ້ຳລ້າງມືກ່ອນຊິກິນນ້ຳ ເອົານ້ຳກິນ. ແມ່ນ. ໂອ້ຍ ສຸດຍອດ. ເຮົາມາຢ້ຽມມາຢາມມື້ນີ້ກໍບໍ່ມີຫຍັງ ຊື້ແຕ່ໃຫ້ນ້ອງນ້ຳໝາກພ້າວໜຶ່ງປ່ອງ ສາມຄົນກິນນຳກັນ. ເອົາ ຊ່ວງນີ້ເຂົາຊິເຮັດໄຮ່ເດ້. ອໍ ເຂົາຊິປູກໝາກແຕງແລ້ວເດ້ ເລີ່ມປູກໝາກແຕງແລ້ວ. ຝົນຕົກໃໝ່ແລ້ວກໍປູກໝາກແຕງ ປູກເລີຍ. ໂອ້ ຂາຍແພງບໍ່ໝາກແຕງຢູ່ບ້ານເຮົາ? ບໍ່ແພງປານໃດ. ປະມານເທົ່າໃດບໍ່ແພງນະ? ຊື່ອະໄລ ກັນ? ປະມານ 15 ລ້ານ 15 ລ້ານເດີທຸກຄົນເດີ. ຄົນນີ້ສາວເລືອກ ຄົນນັ້ນສາວໝ່ອນ ຄົນນີ້ສາວບຽງເດີຄັບເດີ. ສາມສາວ ສາມສາວ ມີແຕ່ສາວສວຍເດ້. ແມ່ນ ສາວງາມບ້ານປ່າເລິກ. ແມ່ນ ສາວອາເລືອກ ສາວໝ່ອນ ສາວບຽງ. ເອົາ ເວລາສົງການເຈີກັນ. ແມ່ນ ແຕ່ແອວຜູ້ໃດອ່ອນກວ່າ. ອີກບໍ່ດົນລະເນາະ ຍັງສອງສາມມື້ເດ້. ແມ່ນ ມາຊິຮອດແລ້ວເດີທຸກຄົນເດ້. ປະມານເດືອນ 10 ແລ້ວກະເຂົາເລີ່ມແຫຼະ. ເຂົາເລີ່ມຕັ້ງຮ້ານແລ້ວ. ວັນທີ 10 ເຂົາເລີ່ມແລ້ວເນາະ. ແມ່ນ. ໂອ້ ວັນທີ 10 ເລີ່ມຫຼິ້ນສົງການແກງລີນເດີທຸກຄົນເອີຍ. ຜູ້ໃດຢາກມາທ່ຽວແກງລີນກໍມາໄດ້. ມື້ນີ້ວັນທີ 9 ມື້ນີ້ບໍ່? ທີ 8 ເນາະ. 8 ມື້ອື່ນວັນທີ 9. ເອົາ ຜູ້ ຜູ້ໃດຢາກມາກໍມາ ສົງການເມືອງນອງບ້ານເຮົາ. ແມ່ນ. ສາວລາວ ສ່ວນຫຼາຍ ເອົາເດີ ບໍ່ເຊົາ ສາວຫຍັງ ສາວບ້ານເພີມີ ນີ້ສາວບ້ານປູນໝາກມີ ພາສາໄທເອີ້ນບ້ານໝາກຂະນູນເດີທຸກຄົນເດີ ພາສາບາງກອກເອີ້ນວີລປູນປະໄນ ແຕ່ພາສາ ສາວມີລູກແລ້ວບໍ່? ຍັງບໍ່ມີເດີ ຂະໜາດຜົວກໍຍັງບໍ່ມີ ແຟນກໍຍັງບໍ່ມີ ໂອ້ຍ ໂອ້ຍເນາະ ຊິມີລູກມາແຕ່ໃສ? ບໍ່ມີລູກ ຫາກອາຍຸ 16 17 ປີເດີທຸກຄົນເດີ ຜົວຍັງບໍ່ມີ ສາວກຳລັງໂສດ ສາວຂຶ້ນໃໝ່ ສາວລຽກ 15 ລ້ານເອົາບໍ່? ນີ້ໄປນະ ມັນໂຕະເບະ ນີ້ໄປນະນີ້ ມັນໂຕະເບະ ມັນໄງ ນ້ອງເພິ່ນບອກວ່າຢ້ານບໍ່ໄດ້ຜົວ ແຊງພະລວມັນໂຕຍ ຂະດອງ ກີງວຍເດີ ໄປເຍຍມັນແຊງພະລວແກ ແກ ເອົ້າ ໄປພະລວກໍໝໍໄປມຸນແຊງ ໃຫ້ໄປແຊງແກ ແຊງຮົວ ກີມາເກີນແຊງຮົວ ຕະເກີນຫົວ ສະແດງວ່າແຕ່ດົນເຄີຍ ໄປລົງແລ້ວ ແລ້ວເປີອັງກິດມຽດເລີຍ ໄປອັງກິດກູເຈີຕຸນເນ ເປີອັງກິດນະ ທຸກຄົນ ມາໃສ່ຊິລົງສະຕຣີມແລ້ວເດີທຸກຄົນເດີ ໄປເບິ່ງອັນນ່າ ຊ່ອງອ້າຍບຸນຕາເພິ່ນເດີນີ້ ເພິ່ນຍັງໄລຟ໌ສົດຢູ່ ຝາກກົດຕິດຕາມເດີທຸກຄົນ ກຳລັງໄລຟ໌ສົດຢູ່ ບໍ່ໃສ່ຊິໂຈະໄວ້ສ່ຳນີ້ທຸກຄົນ ດຽວມື້ໜ້າພໍ້ກັນໃໝ່ ເພາະວ່າແບັກບໍ່ໃສ່ນີ້ມັນຈະລະເບີດແລ້ວໂທລະສັບນີ້. ບາຍບາຍເດີທຸກຄົນເດີ ຢູ່ດີມີແຮງເດີ. ເປັນຈັ່ງໃດ ຜູ້ສາວຮ້ອນຢູ່ບໍ່? ຮ້ອນນັ້ນແຫຼະ ຮ້ອນເນາະ. ເປັນໃດຊ່ວງນີ້ ເນັດກໍບໍ່ມີ. ແມ່ນ. ອໍ ຄັນສົມມຸດວ່າຜູ້ບ່າວທັກຫາກໍຄືຕ້ອງເຕີມເນັດກ່ອນເນາະ. ແມ່ນ. ສາວລາວບ້ານເຮົານີ້ບໍ່ໄດ້ຫາເງິນຫາຄຳເລີຍບໍ່? ແມ່ນ. ໂອ້ ຫາເງິນບໍ່ເປັນ. ແມ່ນ ຫາເງິນບໍ່ເກັ່ງ. ຫາເງິນບໍ່ເກັ່ງເນາະ. ໂອ້ ຄັນຖ້າມີຜູ້ບ່າວໃຈດີໆ ເປັນແຟນໃຈດີກັບໃຜເນາະ ຄິດອຸໂຕນກໍຄືໃຫ້ຄ່າບັດຄ່າເບີທຸກຄົນເລີຍ. ສ່ວນຫຼາຍນ້ອງຕອນນີ້ເພິ່ນວ່າຍັງໂສດ ຍັງຊິງ ຍັງສົດເດີທຸກຄົນເລີຍ. ແມ່ນແຫຼະ ເປັນໂສດ ໂສດ. ນ້ອງເວົ້າແທ້ຫຼືວ່າຈະເວົ້າຕົວະສາວເລື່ອງ? ບໍ່ຕົວະ. ບໍ່ຕົວະບໍ່? ເວົ້າແທ້ບໍ່? ແມ່ນ. ເຈົ້າກິນນ້ຳໄດ້ບໍ່ຂ້ອຍບໍ່? ໂອ້ ສາວວຽງໄດ້ຄືກັນບໍ່? ບໍ່ໄດ້. ຍັງໂສດຄືກັນບໍ່ນ້ອງ? ໂສດຄືກັນທຸກຄົນ. ບຳຕາຢອກນ້ອງ ພີ່ນ້ອງ ຄັນບໍ່ໄດ້ຢອກບໍ່ໄດ້ຫົວ ຄັນບໍ່ເອົາຜົວກໍບໍ່ໄດ້ລູກເດີທຸກຄົນເລີຍ. ກໍຄືມື້ນີ້ກໍຄືນ້ອງໆກໍຕ້ອນຮັບບຳຕາເປັນຢ່າງດີເລີຍ. ນ້ອງກໍຊິເອົາປາໃຫ້ກິນ ຍໍພາເຂົ້າໃຫ້ກິນພີ່ນ້ອງ. ຖ້າຜູ້ໃດຮັບຊົມຄລິບແລ້ວກໍຝາກກົດໄລກົດແຊ. ຖ້າຜູ້ໃດຢາກຕິດຕໍ່ນ້ອງກໍສາມາດຕິດຕໍ່ທາງບ່າວບຳຕາໄດ້. ດຽວບຳຕາກໍຊິສົ່ງເຟສບຸກໃຫ້. ເຈົ້າກໍຫຼິ້ນເພຈເນາະ. ຊື່ວ່າຈັ່ງໃດເພຈເຈົ້າ? ແລ້ວບໍ່ຈື່ຊື່ບັດນີ້. ນ້ອງວຽງລູກສາວລາວ. ເອົາ ຜູ້ໃດຢາກທັກຫາກໍທັກ ຜູ້ໃດຢາກທັກຫາສາວເລືອກກໍທັກຫາເດີທຸກຄົນ. ສາວມອນ ເຈົ້າກໍມີໂທລະສັບຢູ່ບໍ່? ບໍ່ມີເນາະ. ໂທລະສັບເຮົາຍັງບໍ່ທັນໄດ້ມາແຕ່ຮ້ານເນາະ. ເອົາ ຜູ້ໃດໃຈດີກໍຊື້ໃຫ້ນ້ອງໂທລະສັບແດ່ເດີພີ່ນ້ອງ. ນ້ອງສາວມອນນີ້ໃຈດີເດີທຸກຄົນ. ບຳຕາໄປຢ້ຽມໄປຢາມມື້ນີ້ກໍ ນ້ອງກໍຕ້ອນຮັບເປັນຢ່າງດີ. ສາມສາວເປັນພີ່ນ້ອງກັນເດີທຸກຄົນ. ເຂົາເຈົ້າກໍຍໍພາເຂົ້າໃຫ້ກິນອີກ. ໂອກາດໜ້າມີເວລາວ່າງໆ ອ້າຍກໍມາຢ້ຽມມາຢາມກັນໃໝ່ເດີນ້ອງເດີ. ບາຍບາຍ FC ແດ່. ບາຍບາຍ.